ມື້ນີ້ພາລູກສາວມາໃສ່ບາດຢູ່ວັດບ້ານບຸ້ງແກ້ວ ເມືອງສະໜາມໄຊ ແຂວງອັດຕະປື. ເປັນວັດທີ່ສ້າງມາໄດ້ປະມານ 4-5 ປີແລ້ວເນາະ, 4-5 ປີ 6 ປີໄດ້ແລ້ວ. ເຊິ່ງຍັງເປັນວັດທີ່ບໍ່ທັນໄດ້ລິເລີ່ມ ປະຊາຊົນຄົນບ້ານ ຫໍກໍ ບຸນຫໍ່ເຂົ້າປະດັບດິນ. ໂອ້ ມາໄກເນາະເຈົ້າ. ບໍ່ໄດ້ມາວັດນີ້ດົນແລ້ວເດ້ ແລ້ວໄປທາງບ້ານກຸນ້ຳກົງ. ແລ້ວແຕ່ລະມັນໄກ ເສັ້ນທາງ ແໜ້ນໜາຂະໜາດເນາະຢູ່ນີ້ເນາະ. ນ້ຳກົງເດັ່ນຫຼາຍບໍ່ ແຕ່ລະເທື່ອກໍບໍ່ຫຼາຍສ່ຳນີ້ດອກ. ໄປກັບຊາຍເຂົ້າມາ. ຫຼາຍແລ້ວ ເສຍດາຍສະຖານທີ່ຍັງແຄບເນາະຢູ່ນີ້ເນາະ. ຄືຢູ່ເມືອງ ຄືນ້ຳກົງກໍເຮັດຮອດແຈກໃໝ່ແລ້ວ ນ້ຳກົງກໍໄດ້. ເບິ່ງ ຂ້ອຍນຳຫຼັງດອກຂ້ອຍ. ແໜ້ນຂະໜາດເນາະ. ເອົາຖ່າຍເອົາ ເອົາເຂົ້າພາບຈະໄດ້ຈັກໜ້ອຍໄດ້ໄໝ? ຮະ? ບໍ່ໄດ້ຍ້ອມຜົມນະ ບໍ່ຢາກຄັກບໍ່ໄດ້. ເອີ ຕິດດອກ ໄດ້ແລ້ວ ບັນທຶກວິດີໂອເອົາເດ້. ຫວ່າງເຂົ້າພັນສານີ້ ຫຼາຍສ່ຳນີ້ຄືກັນບໍ່? ເຂົ້າພັນສາ ເອີ ຍັງບໍ່ໄດ້ມາ ເຂົ້າພັນສາຫັ້ນ ໄປນ້ຳກົງ. ເມຍຈັ່ງມາບໍ່? ບໍ່. ຂ້າເອົາຫຳນ້ອຍມາກັບລູກສາວ ເມຍນ້ອຍ ອອກໄປໃສ່ບາດ. ເປັນເລື່ອງທີ່ຜ່ານເລີຍ. ເປັນຍັງໄງແຕ່ເຊົ້າ ຍັງໄງ ໄປມາ ກຳພູຊາ. ໃສ່ແລ້ວລະບໍ່? ແລ້ວຈັກໜ້ອຍ. ບໍ່ໄດ້ໄປທາງໃດ ເລືອກໄປເມືອງ. ໃສ່ໝາກກ້ວຍຕິ. ບາງອັນບໍ່ພໍກໍໃສ່ໝາກກ້ວຍ ໃສ່ແຕ່ໝາກກ້ວຍກ່ອນກໍໄດ້ ຖ້າມັນບໍ່ພໍ. ເອີ ໄປໃສ່ທາງໜ້າອີກ. ເອີ ຈັ່ງໄປໃສ່ທາງໜ້າອີກ. ເອີ ໃຫ້ປ່ຽນໃຫ້ເດີ ໃສ່ເບິດ ໃສ່ເບິດ ໃສ່ເບິດເລີຍ ນັ້ນແຫຼະ ຫານບໍ່ຖືກແຫຼະ. ໃສ່ເລີຍ ໃສ່ເລີຍລູກ ໃສ່ເລີຍ. ເອີ ເອີ ນົບແດ່ ນົບແດ່ ຢືນນົບກ່ອນ. ເອີ ເອົາເກີດ. ໂຈ້ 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 ຈັບອັນນີ້ໃຫ້ລູກໄວ້ ຈັບນີ້ ນີ້. ອັດ ອັດເດີ. ມາຖອດເກີບ. ຖືວ່າເປັນການເສັດສິ້ນໃນການໃສ່ບາດຢາດນ້ຳບຸນຫໍ່ເຂົ້າປະດັບດິນ ພີ່ນ້ອງເນາະ. ຂຽນ 60.